ທັກທາຍສະບາຍດີ ມື້ນີ້ເນາະ ຊິພາທຸກຄົນເລາະເລບຕາມແຄມບ້ານເນາະ ຕາມແຄມບ້ານ ຕາມທົ່ງໄຮ່ທົ່ງນາເນາະ ເລາະເລບ ຫຼັງຈາກເລາະເລບຕາມທົ່ງໄຮ່ທົ່ງນາແລ້ວ ຊິເຂົ້າເບິ່ງເຂົາເຈົ້າເນາະ ຈັດເກມຈັດເນາະ ເກມຈັດງານບຸນເນາະ ບຸນ ປະມານບຸນແຈກເຂົ້ານີ້ລະ ຕາມເບິ່ງເນາະ. ຂ້າພະເຈົ້າກໍຍັງບໍ່ທັນເຂົ້າໄປເບິ່ງເຂົາເຈົ້າເນາະ ເຂົາເຈົ້າວ່າຊິກະກຽມມື້ນີ້ເນາະ ຖືວ່າໝູ່ບ້ານຂ້າພະເຈົ້າກໍປະມານນີ້ທຸກຄົນເລີຍເນາະ ຖືວ່າຂ້າພະເຈົ້າຊິເລາະຕັ້ງແຕ່ບ້ານໃຕ້ຈົນຮອດບ້ານເໜືອເນາະ ຖືວ່າມັນຊິເປັນແນວໃດເນາະ ຊິພາທຸກຄົນໄປເບິ່ງເນາະ ເອົາໄວ້ແລ້ວກໍເລາະເລບໄປນຳກັນເນາະ. ນັ້ນຖືວ່າເປັນບ້ານເຂົາເຈົ້າສ້າງໃໝ່ເນາະ ຖືວ່າຫາກໍສ້າງປະມານ 2 ປີເນາະ ຖືວ່າດິນດອນກໍ ມັນກໍ ບ້ານເກົ່າມັນກໍເກືອບບໍ່ຈະມີທີ່ວ່າງເນາະ ຖືວ່າເຂົາເຈົ້າໄປສ້າງຢູ່ ຫຍັບອອກ ວ່າງ່າຍຊະ ຂະຫຍາຍເນາະ ຂະຫຍາຍບ້ານເນາະ ຖືວ່າເປັນບ້ານໜຶ່ງອີກ ເປັນອີກບ້ານໜຶ່ງເນາະ ແຕ່ວ່າມັນກໍໄກເຕີບເນາະ ປະມານ ເອົາແຕ່ບ້ານໃຕ້ຮອດບ້ານເໜືອກໍປະມານ 1 ກິໂລ ວ່າງ່າຍຊະເນາະ ມັນກໍກວ້າງເຕີບເນາະ ຖ້າວ່າທຽບໃສ່ຫຼັງຄາກໍເກືອບຈະເຂົ້າ 100 ກວ່າເນາະ 140-50 ຫຼັງຄາເນາະ ແຕ່ຂ້າພະເຈົ້າກໍຍັງບໍ່ໄດ້ນັບ ວ່າງ່າຍຊະ ບໍ່ໄດ້ສັງລວມເນາະ ເອົາ ແລ້ວກໍຊິພາທຸກຄົນເນາະ ເຂົ້າຮັບຊົມຕາມຂ້າງບ້ານເລີຍເນາະ. ບ້ານເຂົາເຈົ້າກໍຖືວ່າມີສວນໂຄເນາະ ແບບສວນສາລີເນາະ ສວນສາລີເຂົ້າໂພດນີ້ເນາະ ເຂົາເຈົ້າແບບວ່າປູກເອົາໄວ້ກິນເນາະ ເອົາໄວ້ຂາຍຍາມຈິບຍາມງານເນາະ ງານບຸນງານດອງເນາະ ຕ່າງໆເນາະ ເຂົາເຈົ້າປູກເນາະ ປູກໂດຍທຳມະຊາດເນາະ ບໍ່ມີສານຫຍັງເນາະ ຖືວ່າ ຄັນວ່າຝຸ່ນກໍຝຸ່ນສັດບ້ານເຮົານີ້ເນາະ ວ່າງ່າຍຊະເນາະ ຖືວ່າງົດງາມເກີນໄປເນາະ ມັນກຳລັງເລີ່ມເໜັບຜັກເນາະ ຖືວ່າປະມານອາທິດໜ້າ ກໍຍັງອີກປະມານ 2 ທິດເນາະ ອາດຈະໄດ້ກິນໄດ້ເນາະ. ຖືວ່າບ້ານເຂົາເຈົ້າກໍກຳລັງພັດທະນາໄປເລື້ອຍໆເນາະ ແຕ່ວ່າການພັດທະນາກໍຖືວ່າສົມບູນແບບຢູ່ເນາະ. ເອົາ ແລ້ວກໍຊິພາທຸກຄົນເຂົ້າໄປເບິ່ງເຂົາເຈົ້າກະກຽມງານບຸນເລີຍເນາະ. ໄປເລີຍກໍໄປ. ອັນນີ້ກໍຄືເຂົາເຈົ້າກຳລັງຫໍ່ເຂົ້າຕົ້ມເນາະ ຖືວ່າຫໍ່ເຂົ້າຕົ້ມກໍເຂົາເຈົ້າໜຶ້ງກ່ອນເນາະ ໜຶ້ງແລ້ວກໍຫໍ່ເນາະ ເຂົາເຈົ້າວ່າເນາະ ຖືວ່າເຂົາເອີ້ນວ່າເຂົ້າຕົ້ມມັດທຸກຄົນນີ້ ເຂົ້າຕົ້ມຜັດບໍ? ເອີ ເຂົ້າຕົ້ມຜັດເນາະ ຖືວ່າເຂົ້າຕົ້ມຜັດເນາະ. ຖືວ່າເຂົາເຈົ້າເຮັດກໍປະມານນີ້ແຫຼະເນາະ ປະມານນີ້ນະ ເຂົາເຈົ້າວ່າເຮັດເຂົ້າຕົ້ມຜັດເນາະ ຖືວ່າສູດກະເຂົາເຈົ້າປະລິດຂຶ້ນມາເອງເນາະ ຖືວ່າເຂົາເຈົ້າປະສົມຂຶ້ນມາເອງເນາະ. ຖືວ່າເຂົ້ານີ້ເຂົາເຈົ້າກໍຫໍ່ໃສ່ແບບນີ້ເນາະ ແບບເປັນກະໂສແບບນີ້ເນາະ ແລ້ວກໍເຂົາເຈົ້າກໍເອົາບ່ວງຕັກ ນີ້ທຸກຄົນເບິ່ງເນາະ ເອົາບ່ວງຕັກເນາະ ເອົາບ່ວງຕັກ ຈາກເອົາບ່ວງຕັກອີກ ກໍຕັກອີກ ຕັກອີກເນາະ ແລ້ວກໍຕັກອີກທຸກຄົນເດີ ແລ້ວກໍເຂົາເຈົ້າກໍພັບເນາະ ດຽວນີ້ພັບ ພັບ ແລ້ວກໍ ໂອ້ຍ ເອົາມາກ່ອນນີ້ໄດ້ ບໍ່ໄດ້ເປັນ ແລ້ວກໍພັບ ເອີ ແລ້ວກໍພັບເນາະ ແລ້ວກໍວ່າ ໂອ້ຍ ບໍ່ເປັນກໍເຂົ້າກ້ອງເນາະ ເພາະວ່າ ແລ້ວກໍພັບອີກ ແລ້ວກໍພັບອີກ ເອີ ແລ້ວກໍພັບອີກ ອາຍແຮງ ອາຍແຮງເສັ້ນເລີຍ ແຕ່ວ່າມັນກໍບໍ່ຍາກທຸກຄົນເນາະ ວ່າຍາກກໍບໍ່ຍາກ ຄັນບໍ່ເປັນຄືຜູ້ຊາຍກໍເຮັດບໍ່ໄດ້ ວ່າງ່າຍຊະເນາະ. ກ່ອນຊິເປັນເຂົ້າຕົ້ມຜັດກະມັນກະບໍ່ງ່າຍທຸກຄົນເນາະ ແລະກະເປັນກະດອບແບບນີ້ທຸກຄົນເລີຍເນາະ. ແຕ່ທຸກຄົນຂໍໂທດເດີ ແຕ່ກະດອບກະມັນຫຼາຍຢ່າງກະດອບເນາະທຸກຄົນເນາະ. ນີ້ຄືຕົ້ນເນາະ ເຂົາເຈົ້າວ່າຕົ້ນ ກະຂ້າພະເຈົ້າຊິວ່າຕົ້ນ ເຂົາຊິໄດ້ຮູ້ປະມານຕົ້ນນີ້ລະ ແນວອື່ນກະບໍ່ຮູ້ເນາະ. ນີ້ໝາກພ້າວເນາະ ຂ້າພະເຈົ້າຊິເຮັດແນວໃດກະຂ້າພະເຈົ້າກະບໍ່ຮູ້ເນາະ ຖືວ່າໄດ້ຖ່າຍໃຫ້ທຸກຄົນເບິ່ງເນາະ ຖືວ່າມີ ຖືວ່າທຸກຄົນທຸກອັນກະຢູ່ໃນນີ້ກະລ້ວນແລ້ວແຕ່ແມ່ນເຄື່ອງຂອງບຸນ ວ່າງ່າຍຊະເນາະ. ຂ້າພະເຈົ້າກະບໍ່ໄດ້ຮູ້ຫຍັງເນາະ ຮູ້ແຕ່ວ່າເຂົາເຈົ້າວ່າບຸນກະວ່າບຸນນຳເຂົາເຈົ້າເນາະ ວ່າງ່າຍຊະ. ແມ່ນລະ ມື້ອື່ນພຸ້ນລາຍລະອຽດເນາະ ມື້ນີ້ກະກະກຽມໄວ້ເນາະ. ມື້ອື່ນນະເປັນມື້ຕັ້ງ ແລ້ວມັນຈະເຫັນລະອຽດມັນ. ແມ່ນລະ ມື້ອື່ນເປັນມື້ຕັ້ງ ເຂົາເຈົ້າວ່າເນາະ.